ສະບາຍດີຕອນບ່າຍພີ່ນ້ອງ ຝົນກໍບໍ່ຕົກ ອາໂກຍ ແຫ້ງແລ້ງ ຕາກ້າຊິຕາຍລະ. ບັນຍາກາດຕອນທ່ຽງ ຢູ່ບ້ານນອກ. ດິນກໍແຫ້ງໆ ແຫ້ງແລ້ງແທ້ວ່າ. ມັນແປງລົດໄຖຕາກແດດ ແຫ້ງເດ້. ດຳນາກໍບໍ່ແລ້ວຊ້ຳ ດຳໄດ້ເຄິ່ງໜຶ່ງ ມັນແຫ້ງ. ເບິ່ງຂີ້ດິນຝົງຂຸ່ນໆ ຊິດຳໄດ້ຈັ່ງໃດ. ດຳໃສ່ກໍຕາຍເບິດ. ອຸກໃຈເດ້ພີ່ນ້ອງເອີຍ ປີນີ້ສະມາແຫ້ງແລ້ງແທ້. ຫາກະດຳໄດ້ສາມມື້ກະນ້ຳບົກປະໄປແລ້ວ. ຊິໄດ້ກິນເຂົ້າບໍ່ລະປີນີ້ເນາະ ແຫ້ງແລ້ງ. ແຕ່ວ່າທ້ອງຟ້ານີ້ງາມໆເດ້ ແຕ່ຝົນກໍບໍ່ຕົກ. ແຫ້ງແລ້ງຫຼາຍ. ສອງຜົນງານລຳຈາກທາງລາຍການໄດ້ເດີ ຮັກຜູ້ສາວບ້ານໄກ ຈາກທາງໝໍລຳທອງລອນ ແຖມທ້າຍໃຫ້ອີກ ແທງຫອຍພັດອອກຫ່ານ. ໝໍລຳສູນທອນ ລົດຈະນາ ເພິ່ນວ່າ ກໍວ່າຊິເອົາຄັກໆຫັ້ນແຫຼະເນາະ ພີ່ນ້ອງເຮົາ. ຫອຍພີ່ນ້ອງ ຫອຍ ເກັບປູເກັບປາ ເລີດແທ້ເລີດວ່າ. ໄປແລ້ວພີ່ນ້ອງເພິ່ນ ເອົາຄລິບອອກແລ້ວບັດນີ້. ສະບາຍດີຊ່ວງສວຍໆ ພີ່ນ້ອງ. ມື້ນີ້ຊິພາພີ່ນ້ອງມາເລາະເບິ່ງບັນຍາກາດຍາມສວຍໆ ຢູ່ທົ່ງໄຮ່ທົ່ງນາເນາະ. ອັນນີ້ກໍເປັນນາ ນາຂອງຂ້າພະເຈົ້ານີ້ແຫຼະ. ໜອງສະປາ ປາເຕັມໜອງພີ່ນ້ອງເອີຍ ແຕ່ເອົາບໍ່ໄດ້ ນ້ຳມັນຫຼາຍ. ເບິ່ງ ຫາກໍກ່ຽວເຂົ້າແລ້ວພີ່ນ້ອງ. ອັນນີ້ນາປ້າເນາະ ເຂົ້າຍັງສຸກເຫຼືອງຫຸ້ງ ເພິ່ນບໍ່ມີຄົນກ່ຽວ. ມາເຂົ້າໄປສອນນັກຮຽນ ນ້ຳຈະແມ່ນງາມ ເປັນຕາຢາກໂດດພີ່ນ້ອງ. ກຳລັງຊິໄປຫາໜໍ່ໄມ້ ແຕ່ວ່າຢາກເອົາພາບບັນຍາກາດມາຊົມກັນກ່ອນ. ງາມຫຼາຍພີ່ນ້ອງ ບ້ານເຮົາ. ເຢັນ ລົມພັດໂຮຍໆ. ດົນໆຊິໄດ້ມາຢາມບ້ານເທື່ອໜຶ່ງພີ່ນ້ອງ. ເກັບບັນຍາກາດໄວ້ເບິ່ງຍາມບໍ່ຢູ່ເນາະ. ປາຄໍ່ ນີ້ ທົ່ງໄຮ່ທົ່ງນາ ບ້ານນອກບ້ານນາເຮົາ. ທ້ອງຟ້າຈັ່ງແມ່ນແຈ່ມໃສມື້ນີ້ເນາະ. ໄປຫາໜໍ່ໄມ້ພີ່ນ້ອງ ຈັກຊິໄດ້ຫຼືບໍ່ໄດ້ບຸແຫຼະ. ໄປລໍລຸ້ນນຳກັນເບິ່ງ. ກໍໜໍ່ໄມ້ກໍແຮງຫາຍາກບ້ານເຮົາ. ໄປກັບອີ່ແມ່ ອີ່ແມ່ເພິ່ນກຳລັງໄປລັດຄວາຍ ຍ່າງກໍບັງຮົ່ມຂ້າມ.